ໄປແລ້ວ ມັນໄປແລ້ວເຕີບ ພີ່ໄປທາງໜ້າເຂົາໄປຈ່າພີ່. ເປັນຫຍັງບາດນີ້? ເອົ້າ ກັນວ່າມັນແມ່ນອີໄກ່ ແລ້ວມັນ ໄປເວົ້າຫຍັງ? ອີໄກ່ລູດນະ ນັ່ງກະໂປດຢູ່ຫັ້ນນະ. ໄກ່? ເອີ ໂຕບໍ່ກ້າໄປນັ່ງຂີ້ນະ ອັນເພິ່ນຢູ່ໃນຫັ້ນແຫຼະ. ໃຜຫຼຸດ? ເປັນຫຍັງຄືຫຼຸດ? ອັນໃສ່ໂສ້ ໃສ່ໂສ້ແລ້ວມັນປາດອອກເອງ. ເອົ້າ ຄືໃສ່ໂສ້? ເປັນຫຍັງຄືໃສ່ໂສ້ເພິ່ນ? ເພິ່ນຂີ້ລັກ ໄປຂີ້ລັກເຮືອນຄົນຫຼາຍແຫຼະ ແລ້ວກໍຂີ້ລັກເຮືອນອັນຕາເພັດກະ ພໍ່ເພັດກະຂີ້ລັກແຮງ. ໂອ້ ເພິ່ນຂີ້ລັກ ມີຄົນຂີ້ລັກແລ້ວເພິ່ນໃສ່ໂສ້ໄວ້. ເອີ ຂ້ອຍນີ້ ອັນໂຕອັນແມ່ມິຊື້ໃຫ້ນະ ເພິ່ນເອົາໄປ. ເອີ ຂ້ອຍເອົາໄວ້ຕູ້ເງິນຫາ ເພິ່ນເອົາໄປໝົດເລີຍ. ໃສກໍເອົາໄປແບບ ໂຕເພິ່ນ ໄປຫາງັດຫາຫຍັງເຮືອນເພິ່ນ. ເອີ ບໍ່ດີເດີບັດນີ້ເນາະ. ຂະໜົມກະລັກຂອງຂະໜົມ. ໄປຫາມາເຫັນແລ້ວກໍໃສ່. ລະວັງເດີ ເຈົ້າກະເດີ ຢ່າໄປເຮັດຄືເພິ່ນເດີ. ບໍ່ໄດ້ເຮັດ. ເອີ ເພິ່ນມັດໄວ້ອີກເດ້ ຄັນບໍ່ເຮັດຄືເພິ່ນ. ຈອດກໍມັນເອົາອອກໄດ້ ມັນຫຍັງກໍເອົາອອກໄດ້. ໂອ້ ອັນໂຕ ໃສ່ກໍອອກໄດ້ໝົດ. ໂຕເຄື່ອງສຳອາງເອື້ອຍຜູ້ຂ້ານີ້ເພິ່ນລັກໄປ ເອື້ອຍຜູ້ຂ້າຊື້ມາແລ້ວເພິ່ນລັກໄປເບິດເລີຍ. ເຮັດຫຍັງເພິ່ນກໍເອົາຈົນໝົດ. ແມ່ເພິ່ນວ່າເປັນ ໄປຫາປີນເຮືອນປີນຊານ. ແມ່ເພິ່ນເປັນໂລກາເດ້ ມື້ນີ້ເດ້ ແມ່ເພິ່ນເປັນໂລກາ ດຳນາມື້ວັນ 150,000 ເດ້. ເອີ ວ່າຊິໄປໂລການຳໝູ່ ບໍ່ໄດ້ໄປຊ້ຳ. ເອົາ ໄປເຫັນຂອງທີ່ວ່າອີ່ຫຍັງກໍແລ້ວແຕ່ ເພິ່ນເອົາເບິດເລີຍ. ເອີ ເພິ່ນຕອນທີ່ ເພິ່ນເອົາໄປແລ້ວ ບັດນີ້ເພິ່ນເອົາໄປເຮັດຫຍັງບັດ? ເອົາໄປຂາຍ. ເອີ ໄປຫຍັງບໍ່ຮູ້ ໄປຖິ້ມບໍ່ຮູ້ນຳເພິ່ນ. ເອີ ເພິ່ນນະແຕ່ງໜ້າແຕ່ງຕາຂອງປ້າພູ ໂຕອັນໂຕເຮືອນມີກໍໄມ້ ແລ້ວກໍເພິ່ນລັກ. ເພິ່ນແບບບໍ່ມີຄົນຢູ່ ຄົນຢູ່ກໍຍັງເຂົ້າໄປເອົາໄດ້. ເປັນຕາຢ້ານໄດ໋ຊັ້ນເນາະ. ເພິ່ນ ເຮືອນນີ້ນະເພິ່ນລັກໄດ໋. ນີ້ ມີຄົນຢູ່. ມີຄົນຢູ່ ເພິ່ນຂຶ້ນເລີຍ. ເອີ ໂອ້ ປີນຂຶ້ນ. ເອີ ຂຶ້ນນີ້ໝົດກໍໄດ້ ແລ້ວກໍປີນປະຕູຂຶ້ນ. ຫຼາຍບໍ່ຄົນຂີ້ລັກຢູ່ບ້ານ? ຄົນດຽວ. ຄົນດຽວ. ເອີ ເອີ. ເອົາ ພີ່ນ້ອງເອີຍ ເປີດພາບເປີດຄລິບມາມື້ນີ້ກະຢູ່ພີ້ເດີພີ່ນ້ອງເດີເນາະ ຢູ່ບ້ານດົງໝາກງຽວຄືເກົ່າພີ່ນ້ອງເອີຍ. ມາຫາເຮືອນນ້ອງ ໂອ້ຍເນາະ ຈຳຊື່ເພິ່ນບໍ່ໄດ້ແລ້ວພີ່ນ້ອງເອີຍ ຂໍໂທດຂໍອະໄພນຳຫຼາຍໆ ຍັງຈຳຊື່ເພິ່ນບໍ່ໄດ້ ມາເທື່ອໃດກໍໄດ້ພີ່ນ້ອງເອີຍ. ໄປຊະເນາະ ເພິ່ນກໍຢູ່ເຮືອນຢູ່ຊານນີ້ແຫຼະ ມື້ນີ້ກໍໄດ້ພີ່ນ້ອງເອີຍ ມາຖາມມາໄຖ່ເພິ່ນອີກເທື່ອໜຶ່ງເນາະ. ເພິ່ນພາກັນຢູ່ເຮືອນຢູ່ໄດ໋ມື້ນີ້ເນາະ. ໄປ ເຂົ້າໄປທັກທາຍສະບາຍດີເພິ່ນກ່ອນ. ນີ້ເຮືອນຊານເຮືອນແປນເພິ່ນກໍພາກັນຢູ່ເຮືອນຢູ່ຊານຢູ່ມື້ນີ້ກໍໄດ້ເນາະ. ພີ່ນ້ອງເອີຍ ໂອ້ ຢູ່ເຮືອນຢູ່ມື້ນີ້ເນາະ. ໂດຍ ສະບາຍດີ. ໂດຍ ບໍ່ໄດ້ໄປໃສ ເພິ່ນບໍ່ສະບາຍ. ບໍ່ສະບາຍ. ໂດຍ ເອີ ເອີ ບໍ່ສະບາຍ. ບໍ່ໃຫ້ໄປ ແຂ້ງຝົນ ແຂ້ງຝົນ ແພ້ຝົນ. ເປັນຫວັດ ແລ້ວບໍ່ໄດ້ໄປ. ແຂ້ງຝົນ ບໍ່ໄດ້ ຄືວ່າໄປແຂ້ງຝົນ ໄປໄຮ່ທົ່ງຢາງ ແຂ້ງຝົນ ມັນເປັນຫວັດ. ໄປໄຮ່ທົ່ງຢາງຕາກຝົນ ໂອ້ຍເນາະ ເປັນຫວັດກໍເລີຍບໍ່ໄດ້ໄປມື້ນີ້. ແມ່ນ ຜູ້ນັ້ນນອນບໍ່ລູກເຈົ້າ? ນອນ. ຜູ້ນັ້ນນອນເນາະ. ໃຊ່ ຜູ້ອັນນ້ອງຫຍັງຫັ້ນນະ? ໄປຖ່າຍ. ເອີ ເຂົ້າປ່າ. ເອີ ບໍ່ມີຫ້ອງນ້ຳບໍ່? ບໍ່ ບໍ່ມີ ຫ້ອງນ້ຳບໍ່ມີ. ໄປຖ່າຍແລ້ວໄປປ່າພຸ້ນເດ້. ໂອ້ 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 ເຂົ້າປ່າເຂົ້າດອນພຸ້ນເດ້ເນາະ. ໃຊ້ຫ້ອງນ້ຳມັນ ຫຍັງກໍ ເອີ ໃສ່ ບໍ່ມີຫ້ອງນ້ຳເດ້ເນາະ. ໂດຍ ເຮັດຈັ່ງໃດຊະພີ່ນ້ອງເອີຍ? ອໍ ເພິ່ນຈະໄດ້ນັ້ນແຫຼະ ຈະໄດ້ຫ້ອງນ້ຳນັ້ນແຫຼະໄດ໋ ມັນບໍ່ມີ. ເຮັດຈັ່ງໃດແດ່ຊະພີ່ນ້ອງເອີຍ ມັນກໍໄກເດ້ເນາະ ໄປເນາະ. ໂດຍ ໄກເຕີບເດ້ພຸ້ນ. ອັນຕົງຂ້າມໄປພຸ້ນນະ ແມ່ນຫຍັງຊະອັນນະ? ທົ່ງນາ ແລ້ວກໍບ້ານຄົນໄປພຸ້ນກໍ ເຂດບ້ານຂອງສາວແຕງ ສາວໄໝ ສາວແຕງໄປພຸ້ນ. ໂອ້ ມາແລ້ວກໍມັນເປັນເບື້ອງຫຼັງມາແລ້ວ ມັນເປັນໄຮ່ນາ ເປັນບ້ານເນາະ ເປັນອັນສວນອ້ອຍຫຍັງບໍ່? ໂດຍ. ເປັນທົ່ງນາ ແລ້ວກໍມີບ້ານຄົນ ເປັນສວນອ້ອຍ ສວນມັນ ຖືວ່າເປັນເດີ່ນໃຫຍ່ເຕີບເລີຍແຖວນີ້ກະເນາະ. ເຂດນີ້ກະ ເປັນຫຍັງເອີຍ ບໍ່ສະບາຍເພິ່ນກໍໄດ້ເນາະ. ກິນຫືກິນຢາໄດ້ບໍ່? ຍັງບໍ່ມີເງິນ. ມາເມື່ອວານນີ້ກໍພໍດີໄປຊື້ເຂົ້າ. ໄດ້ມາແລ້ວກໍຊື້ເລີຍ. ໂດຍ. ໄດ້ມາກໍຊື້ເຂົ້າເລີຍ. ເນາະ ຜູ້ດຽວເນາະ ໄປຫາເງິນກໍໄດ້ຜູ້ໜຶ່ງ ຍາມເຈັບເປັນມາກໍ ບໍ່ໄດ້ໄປ ບໍ່ໄດ້ໄປ ຫຼືວ່າຂາດລາຍໄດ້ແລ້ວເນາະ. ແມ່ກໍໄປບໍ່ໄດ້ບາດນີ້ ແມ່ກໍໄປບໍ່ໄດ້. ມີແຕ່ຜູ້ຄາລູກນ້ອຍ. ໂດຍ. ມີແຕ່ຜູ້ຄາລູກນ້ອຍ. ແລະເຊົາໄຂ້ເຊົາຫຍັງແລ້ວກໍໄປຮັບຈ້າງ ຊ່ວງນີ້ກໍຄືຊິມີແນວເຮັດຢູ່ດອກເນາະ. ໂດຍ. ມີກໍມັນເອົາ ມັນເຮັດ ມີຊຸບຸ ໄປກໍເຈັບຫົວເຂົ່າມັນຫັ້ນແຫຼະ ໄປກໍບໍ່ໄດ້. ໄປນັ່ງເຫິງກໍບໍ່ໄດ້ ນັ່ງເຫິງກໍເຈັບ ໄດ້ກິນຢາທະເລົາ. ເຈັບຫົວເຂົ່າບໍ່? ໂດຍ ເປັນຈັ່ງໃດເພິ່ນ? ເຈັບແບບເວລາແບບມີເປັນຜົນເປັນລົມເລີຍ ເຈັບແບບຕີງບໍ່ໄດ້ເລີຍ ມຶນເລີຍ. ຄັນມັນຈະມືດ ຟ້າມືດ. ເປັນນຳຫຍັງ? ເວລາແບບຄຶ້ມຟ້າຄຶ້ມຝົນນີ້ປວດຊິບໍ່? ປວດແລ້ວແບບບໍ່ໄດ້ຮູ້ເມື່ອ ບໍ່ໄດ້ເຈັບຫຍັງເລີຍ ຊື່ ໆ ມຶນເລີຍ ມຶນແຂງເລີຍ. ມຶນແບບແຂງເລີຍລະ. ແບບເສັ້ນອັນ ທັບເສັ້ນນະ. ເປັນປະດົງບໍ່? ເປັນປະດົງຂໍ້. ຕອນຍັງນ້ອຍຫັ້ນ ເຂົາເຈົ້າບອກໃຫ້ໄປຜ່າ ແລ້ວມັນມີອັນ ເສດ ອັນເສດເຫຼັກບໍ່ ຂີ້ຫຍັງ ຫຍັງຄາ ແລ້ວບັດນີ້ບໍ່ມີເງິນ ແລ້ວກໍແລ້ວເລີຍ. ມັນເປັນສະໜິມບໍ່? ເອົ້າ ໄປຖືກຫຍັງມາ ຄືວ່າມີສະໜິມຄ້າງຢູ່ນະ? ເຫຼັກຂີ້ປູ ເຫຼັກຂີ້ປູເຮົາ ເຫຼັກຂີ້ປູເຮົາແມ່ງ ຕັ້ງແຕ່ອາຍຸມັນ 4 ປີ. ໂອ້ ເຂົາເຈົ້າວ່າໄປຜ່າ ແລ້ວຄົນນ້ອຍແລ້ວບໍ່ມີເງິນບໍ່ມີຄຳ ແລ້ວບໍ່ໄດ້ໄປຜ່າ ມີແຕ່ເອົາທາງໄມ້. ຂໍອະນຸຍາດ ເຈົ້າຊື່ຫຍັງກໍ? ຂ້ອຍລືມຊື່. ແມ່ສີດາເນາະ. ແລ້ວກະຜູ້ນີ້ເດ້? ນາງພັງ. ພັງ. ໂອ້ ນາງພັງ. ຊື່ເພິ່ນນະ. ລົ້ມໃສ່ເຫຼັກຕະປູບໍ່? ເອີ ຫຶ້ນກົກເສົາ ຫຶ້ນກົກເສົາ ແລ້ວບັດນີ້ລະ ໂຫອັນນັ້ນນະ ໂຫເຫຼັກຂີ້ປູລະນະ ເປັນແບບນັ້ນ. ມາເດີລູກ ມາ ມາຊິມານັ່ງນຳເອີຍ ຊິມາລະ. ອໍ ຂຶ້ນກົກເສົາ. ໂດຍ. ເພິ່ນຍາດກັນກັບອ້າຍ ຍາດມິງຈຸຈີ້. ຂຶ້ນຕົ້ນເສົາ. ໂດຍ. ແລ້ວຕົກລົງມາ ພະລາດ ພະລາດ ລົ້ມ ເສົາ ເສົາຖຽງເຂົາເຈົ້າ. ແລ້ວມັນມີເຫຼັກຕະປູບັດນີ້. ໂດຍ. ໄຂ່ຢູ່ໃນລົດນະ. ສະບາຍດີ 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 ສະບາຍດີ. ນ້ອງຫຍັງເກາະ ຊື່ເພິ່ນນະ? ນ້ອງສົງ. ນ້ອງສົງ. ບໍ່ໄດ້ໄປຫາໜໍ່ໄມ້ບໍ່ມື້ນີ້? ບໍ່ໄດ້ໄປ. ໃຫ້ຊິໄດ້ເງິນຂາຍໜໍ່ໄມ້ມາຊື້ນົມໃຫ້ນ້ອງຊັ້ນ ບໍ່ໄປ. ຂ້າເອື້ອຍບໍ່ສະບາຍ. ຂ້າເອື້ອຍບໍ່ສະບາຍ. ຫຼານ. ເອີ ເນາະ. ນັ້ນນະ ຍິ້ມຊ່າງແຫຼະ. ຍັງເວົ້າບໍ່ທັນສຸດພີ່ນ້ອງເອີຍ. ບາດນີ້ນະ ມັນຖືກຢູ່ໃສເກາະ ເຫຼັກຕະປູນະ? ນີ້ເດ້ ໜັກ ໜັກ ໜັກ. ດຽວນີ້ເຂົາກໍໃຫ້ເອົາໄປອີໂກ້ ຂ້ອຍບໍ່ມີເງິນ ຢາກເອົາໄປປູກກໍບໍ່ມີເງິນ. ມັນເປັນສະເພາະເບື້ອງດຽວນີ້ບໍ່? ໂດຍ. ປວດແຕ່ເພາະເບື້ອງດຽວນີ້. ເຫຼັກຕະປູ ມັນເປັນເຫຼັກຕະປູນະ ມັນເຂົ້າເລິກບໍ່ ເວລາມັນ ຕອນມັນເຂົ້ານະ? ເຮົານີ້ ເຮົາຊ່ຳໃນມືນີ້ລະ ມັນຫັກເລີກໄປເລີຍ ມັນຫຼຸດ ແຕ່ວ່າເປັນແຜຍາວ ມັນພັງ. ນ້ອງແມ່ນໃນສວນອ້ອຍ ເຫຼັກຕະປູແທງຕີນຈົນຊອດເລີຍ. ເຫຼັກຕະປູມັນເຂົ້າຂີ້ໝ້ຽງບໍ່? ໂດຍ. ມັນເຂົ້າຂີ້ໝ້ຽງ ມັນມີ ມັນມີສະໜິມແດ່ ບັດນີ້ມັນຂູດແດ່ ມັນມີເສດ ມັນບໍ່ອອກ ມັນບໍ່ໄດ້ເອົາອອກບໍ່ຕອນນັ້ນນະ? ບໍ່ ຫົ່ມກະບິນນະ ຄົນນ້ອຍຫົ່ມ ຫົ່ມຜ້າໄໝໃຫ້ຢາ ແລ້ວມັນເປັນນ້ຳໜອງແດງອອກມາ. ຫົ່ມໄປໂລດກໍເປັນນ້ຳໜອງແດງອອກມາ ແລ້ວບັດນີ້ລະເຂົາເຈົ້າລະເອົາໄປ ເພິ່ນເອົາໄປຜ່າ ບໍ່ມີເງິນລະເອົາໄປອີໂກ້ເບິ່ງ. ຊ່ຳນີ້ບໍ່ ຫຼືວ່ານ້ອຍກວ່ານີ້? ເອີ ຊ່ຳນີ້ແຫຼະ. ຊ່ຳນີ້ແຫຼະ. ນີ້ນະ ລົດຖີບປັ່ນຕີນ. ເຈັບແຮງ. ເອີ ລົດຖີບ ລົດຖີບເປັນຫຍັງກໍ ມັນເປັນຫຍັງ? ເອີຍ ນີ້ແຫຼະ ລົດຖີບ ເອື້ອຍຖີບ ແລ້ວກໍ ຊ້ອນລົດຖີບກັນໄປ. ເອີ ແລ້ວມັນປັ່ນຕີນ ແລ້ວໄປຫຍິບຫ້າເຂັມພຸ້ນ. ອໍ ເຈັບໆ. ອໍ ໂທ້ ເອີ ລະວັງເດ້ເນາະ ຂີ່ລົດຂີ່ລາງກະ ໄປຊິບໍ່ເອົາຕີນອັນເຂົ້າໄປຈໍ້ໄດ້ແຫຼະ. ຍັງນ້ອຍ ຍັງນ້ອຍ. ໂອ້ຍ ຍຸງເລີຍພີ່ນ້ອງເອີຍເນາະ ແດດຢູ່ກໍມີຍຸງອັນນີ້ເນາະ. ມີຄົນມັນຫຼາຍ ຍຸງ. ນອນກາງຄືນແຮງມຸ້ງກັບມຸ້ງຂາດ ມຸ້ງກັບມຸ້ງຂາດ ຍຸງກໍເຂົ້າບາດນີ້. ຫຍິບກໍຄືເມື່ອຍຫຍິບນະ. ນັ່ງຢູ່ໄວ້ ເຮັດນັ້ນກໍປວດແຂ້ງປວດຂາ ກັບເຮົາກໍ ເພິ່ນນ້ຳໜັກເພິ່ນເທົ່າໃດຊະນ້ອງ? 70 70 ບໍ່? ເອີ ຍັງບໍ່ຊ່ຳບໍ່ແສນເດ້ 70 ບໍ່ແສນ ຈະຮອດ 80 ແລ້ວ ບໍ່ແສນ. ລຸກຢູ່ໃຫ້ເຈົ້າ ມີສາຍມີຊ່ຳພໍ່. ເອີ ເຮັດເອົາເນາະ ບັດນີ້ມັນເປັນເຫຼັກຝັງຢູ່ໃນຫັ້ນແຫຼະ ເວລາຝົນຕົກຝົນລິນນະ ເປັນຍາມມັນລົມໜາວແລ້ວປວດບາດນີ້ເນາະ. ເປັນລົມເປັນຝົນມານະ ຄັດມຶນເລີຍ. ຍ່ຽວລະແມ່ ຍ່ຽວລະ ຢ່າມັນ ມັນປວດບາດນີ້ເນາະ. ຄັນໄປບົມໄປລົມແລ້ວໄປແລ້ວໄປບໍ່ໄດ້. ເອີ ມັນປວດ ມັນເປັນເຫຼັກ ມັນເປັນຂີ້ສະໜິມເນາະ. ຄັນຢືນກໍຢືນ ນັ່ງບໍ່ໄດ້ເລີຍ. ປາດ ເພິ່ນບອກໃຫ້ປາດອອກບໍ່? ໝໍລະບອກ ເພິ່ນແຕ່ຕອນແຕ່ກີ້ແລ້ວ ໝໍແບບຜ່າໄປປາດ. ມັນຫຼາຍດີບໍ່ຊະ? ມັນຄ້າງຫຼາຍດີບໍ່? ເສດເຫຼັກນະ. ບໍ່ນະ ມັນເປີກໄປ ມັນສຽບເຂົ້າໄປ ນັ້ນ ໃນເປັນລົດສິບລໍ້ແກ້ມກ້ວຍຕຳ. ໃຜ? ປາແຊມ. ນະ ເບິ່ງ ອັນນີ້ມັນເຊົາແລ້ວເນາະ ມັນຫຼາຍປີ ແຜທາງນອກມັນ ບາງເທື່ອແຜທາງນອກມັນດີ ແຕ່ວ່າທາງໃນມັນນັ້ນເດ້ ບາຍກໍບໍ່ໄດ້ຢາກດີໂມ້ມໄດ໋. ນີ້ເຮົາເຈັບ ເຈັບແຮງນີ້. ບອກຂີ່ລົດ ຂີ່ລົດ ບອກເອົາຕີບປອດໃສ່ ລົດລົງຄ່ອຍກໍ ພາກັນກິນເຂົ້າກັບຫຍັງລະມື້ນີ້? ກິນກັບຕົ້ມໜໍ່ໄມ້. ກັບຕົ້ມໜໍ່ໄມ້ບໍ່? ເອົາໃນເກາະນີ້ເດ້. ຫາໃນເກາະນີ້ເດ້. ໜໍ່ໄມ້ນີ້ບໍ່? ໜໍ່ໄມ້ໄລ່ບໍ່ນີ້? ໜໍ່ໄມ້ບົງ. ໜໍ່ໄມ້ບົງ. ໂດຍ. ເອີ ກັບກິນຂອງ ອັນຍຸງເຂົ້າໄປ ກັບກິນໄຂ່. ກິນໄຂ່ພໍ່ເອົາມາໃຫ້ເພິ່ນນັ້ນແຫຼະ. ຍັງເຫຼືອສາມໜ່ວຍ. ເຫຼືອສາມໜ່ວຍ. ກິນເຊົ້າກິນແລງ ກິນເຊົ້າກິນແລງ. ຂອງປາຍັງເຫຼືອສອງປ໋ອງ. ຈັກແຕະບໍ່ໃຊ່ ເອົາມາໃຫ້ມື້ນະ? ສອງ. ສອງແຕະ ຍັງເຫຼືອຈັກ ຍັງແຕະໜຶ່ງ. ຍັງແຕະໜຶ່ງ. ແຕະເຄິ່ງ. ເອີ ເພິ່ນຂອງກິນ ບໍ່ຮູ້ວ່າໄຂ່ແຕກ ວ່າເປີດອອກມາມັນແຕກ ມັນ ໄຂ່ແຕກບໍ່? ໄຂ່ແຕກ. ເອີ ຈັ່ງພໍວ່າໃຊ່ວ່າມັນມີກິ່ນ. ເອົ້າ ມັນຄືມີກິ່ນວ່າມື້ນະ? ໄຂ່ເນົ່າ. ມັນແຕກບໍ່? ໂດຍ. ອໍ ມັນແຕກໜ້ອຍໜຶ່ງບໍ່? ໂດຍ. ເອີ ຈົນເນົ່າ ຈົນນອນຕຶກ. ເອີ ພີ່ນ້ອງເອີຍ ມັນອາດຈະກະແທກໃນລົດບໍ່ແຊນແຫຼະ ມັນ ໂດຍ ຢາງຂາດໄປຈັກບໍ່? ຢາງຂາດ ມັນກໍເລີຍຢາງຮັດ ທີ່ວ່າຢາງທີ່ເຮົາຮັດໄວ້ນະ. ມີຢາງ ບໍ່ມີຢາງເລີຍ ມີແຕ່ຖົງຢາງ. ຢ່າມັນຂາດ ຢາງຂາດແລ້ວມັນ ໂດຍ ມັນກໍເລີຍແຕກບາດນີ້. ເນາະ ພີ່ນ້ອງເອີຍ. ໄດ້ກິນແມ່ໝູ. ນີ້ແຫຼະ ພີ່ນ້ອງເອີຍ ເຮືອນຊານເພິ່ນກໍໄດ້ປະມານນີ້ແຫຼະເນາະ. ໃຜຈະນອນຢູ່ເທິງເຮືອນແດ່ນະ? ນອນເບິດໝູ່. ນອນເບິດໝູ່. ເອີ ມີນະນອນບໍ່ໄດ້. ຄັນແດດນອນໄດ້ ຄັນຝົນຕົກແລ້ວນອນບໍ່ໄດ້. ຢູ່ເທິງກໍນອນບໍ່ໄດ້ ແລ້ວກໍ ອໍ ອໍ ອໍ. ໃຊ່ລະ ພາວ່າໄປເບິ່ງຢູ່ ພາໄປໝ່ອງ ເບິ່ງໝ່ອງຢູ່ໝ່ອງຄົວກິນເຈົ້ານະ ເຮັດຢູ່ໃສ ເບິ່ງຢູ່ຫາ ພາໄປເບິ່ງຢູ່ຫາ ເບິ່ງຢູ່ ໃສ່ໄມ້ນີ້ ເບິ່ງອ້າຍໃສ່ໄມ້ໃຫ້ເບິ່ງ ໃສ່ນີ້ກໍໄດ້ ນ້ອງຫຍັງກໍລືມຊື່ໄປແລ້ວກິນ ນ້ອງຊົງ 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 ພີ່ນ້ອງເອີຍ ອາຍຸຈັກປີແລ້ວເຈົ້າ? 10 10 ປີ ໃຊ້ຢູ່ນີ້ບໍ່ ໝ່ອງໜຶ້ງເຂົ້ານະ ພຸ້ນ ໜຶ້ງເຂົ້າ ບາງເທື່ອຝົນຕົກກໍໜຶ້ງ ມາໜຶ້ງຢູ່ນີ້ເນາະ ໃຊ້ໝ່ອງຄົວເດ້ຊະ ພຸ້ນ ໃຊ້ ພາໄປເບິ່ງໄປ ນີ້ເດ້ ໂອ້ ນີ້ບໍ່ໝ່ອງຄົວເຈົ້ານະ ເປັນຫຍັງບາດນີ້? ເປັນຫຍັງ? ໄປເວົ້າຫຍັງ? ອີໄກ່ລູດນະ ນັ່ງກະໂປດຢູ່ໃນຫັ້ນນະ ໄກ່ ອັນໂຕບໍ່ກ້າໄປນັ່ງຂີ້ນະ ອັນເພິ່ນຢູ່ໃນຫັ້ນແຫຼະ ໃຜເພິ່ນຫຼຸດ ເປັນຫຍັງຄືຫຼຸດ? ອັນໃສ່ໂສ້ ໃສ່ໂສ້ແລ້ວມັນປາດອອກເອງ ເອົ້າ ຄືໃສ່ໂສ້ ເປັນຫຍັງຄືໃສ່ໂສ້ເພິ່ນ? ເພິ່ນຂີ້ລັກ ໄປຂີ້ລັກເຮືອນຄົນຫຼາຍແລ້ວ ແລ້ວກໍຂີ້ລັກເຮືອນອັນຕາເພັດກະ ພໍ່ເພັດກະຂີ້ລັກແຮງ ໂອ້ ເພິ່ນຂີ້ລັກ ມີຄົນຂີ້ລັກແລ້ວເພິ່ນໃສ່ໂສ້ໄວ້ ໂອ້ຍ ເພິ່ນແບບມີຜູ້ມາຊ່ວຍ ມີຜູ້ມາສຳພາດຢູ່ ບ່າວຕຽງກໍເຄີຍມາສຳພາດ ແລ້ວກໍແມ່ນີ້ກໍເຄີຍມາ ອັນແມ່ນາງກໍເຄີຍມາ ແລ້ວກໍຫຼາຍໆຄົນນະມາແບບມາສຳພາດເພິ່ນ ແບບຕອນມື້ກ່ອນນະ ເພິ່ນແບບ ເພິ່ນເປັນຫຍັງນັ້ນນະ ມີ ຜູ້ຍິງບໍ່? ຜູ້ຍິງ 16 ປີ ໜ້າເຮືອນເພິ່ນ ເພິ່ນຊື່ໄກ່ບໍ່? 16 ປີ 16 ປີ ແລ້ວເພິ່ນອອກມາແລ້ວໄປເອົາຂອງ ເອື້ອຍຕຸກໄປ 15 ປີ ແລ້ວເອົາ ລາວຄືໄປຫາລັກຂອງຄົນອື່ນວ່າຊັ້ນ ເພິ່ນແບບເປັນຄົນບໍ່ນັ້ນປານໃດບໍ່ ຫຼືວ່າໃດ? ອອກມາແລ້ວເພິ່ນເອົາໝົດ ຂອງໃຜກໍອອກມາແລ້ວໄປເອົາເບິດ ແບບເງິນ ແບບໂທລະສັບ ແມ່ນຫຍັງກໍເອົານະ ແບບ ບໍ່ໄດ້ເຫັນແມ່ນກໍເອົາໄປເບິດເລີຍ ໂດຍ ແບບເຄື່ອງຂອງນີ້ໂຕເຮົາຍັງບໍ່ທັນແກະຢູ່ ແບບເກີບໃໝ່ໆ ເພິ່ນກໍເອົາໄປເລີຍ ເອົາໄປແລ້ວເອົາໄປຫຍັງ ເອົາໄປຂາຍ ເກີບຂ້ອຍນີ້ ອັນໂຕອັນແມ່ມິຊື້ໃຫ້ນະ ເພິ່ນເອົາໄປ ຂ້ອຍເອົາໄວ້ຕູ້ເງິນຫາ ເພິ່ນເອົາໄປໝົດເລີຍ ໃສກໍເອົາໄປແບບ ໂຕເພິ່ນ ໄປຫາງັດຫາຫຍັງເຮືອນເພິ່ນ ບໍ່ດີເດີບັດນີ້ເນາະ ຂະໜົມກະລັກຂອງຂະໜົມ ໄປຫາມາເຫັນແລ້ວກໍໃສ່ ລະວັງເດີເຈົ້າກໍເດີ ຢ່າໄປເຮັດຄືເພິ່ນເດີ ບໍ່ໄດ້ເຮັດ ເພິ່ນມັດໄວ້ອີກເດ້ ຄັນບໍ່ເຮັດຄືເພິ່ນ ໄປເຮັດຄືເພິ່ນ ເພິ່ນມັດໄວ້ອີກເດ້ ພີ່ນ້ອງເອີຍເນາະ ໂອ້ ພີ່ນ້ອງເອີຍ ເປັນອັນນັ້ນເນາະ ໂດຍ ເພິ່ນເອົາຫຍັງຜູກໄວ້ເນາະ ໂສ້ ເອົາໂສ້ແຫຼະ ບາງທີກໍແບບ ເອົາໝາກກະໂຫຼກ ເຫຼັກຈອດກໍມັນເອົາອອກໄດ້ ມັນຫຍັງກໍເອົາອອກໄດ້ ໂອ້ ອັນໂຕເຄື່ອງສຳອາງເອື້ອຍຜູ້ຂ້ານີ້ເພິ່ນລັກໄປ ເອື້ອຍຜູ້ຂ້າຊື້ມາແລ້ວເພິ່ນລັກໄປເບິດເລີຍ ເຮັດຫຍັງເພິ່ນກໍເອົາຈົນໝົດ ແມ່ເພິ່ນນະເປັນ ໄປຫາປີນເຮືອນປີນຊານ ແມ່ເພິ່ນໄປລົກກ້າເດ້ ມື້ນີ້ເດ້ ແມ່ເພິ່ນໄປລົກກ້າ ດຳນາມື້ວັນ 150,000 ເດ້ ວ່າຊິໄປລົກກ້ານຳໝູ່ ບໍ່ໄດ້ໄປຊ້ຳ ເອົາ ໄປເຫັນຂອງທີ່ວ່າອີ່ຫຍັງກໍແລ້ວແຕ່ ເພິ່ນເອົາເບິດເລີຍ ເພິ່ນຕອນນີ້ ເພິ່ນເອົາໄປແລ້ວ ບັດນີ້ເພິ່ນເອົາໄປເຮັດຫຍັງບັດ? ເອົາໄປຂາຍ ເອົາໄປແລກ ໄປຫຍັງບໍ່ຮູ້ ເອົາໄປຖິ້ມບໍ່ຮູ້ນຳເພິ່ນ ເພິ່ນນະແຕ່ງໜ້າແຕ່ງຕາຂອງປ້າພູ ໂຕອັນໂຕເຮືອນມີກອນໄມ້ນີ້ກໍເພິ່ນລັກ ເພິ່ນແບບບໍ່ມີຄົນຢູ່ ຄົນຢູ່ຍັງເຂົ້າໄປເອົາໄດ້ ເປັນຕາຢ້ານໄດ໋ຊັ້ນເນາະ ເພິ່ນ ເຮືອນນີ້ນະເພິ່ນລັກໄດ໋ ນີ້ ມີຄົນຢູ່ ມີຄົນຢູ່ ເພິ່ນກໍຂຶ້ນເລີຍ ໂອ້ ປີນຂຶ້ນ ຂຶ້ນທີ່ຫົວກະໄດ ແລ້ວກໍປີນປະຕູຂຶ້ນ ຫຼາຍບໍ່ຄົນຂີ້ລັກຢູ່ບ້ານ? ຄົນດຽວ ຄົນດຽວ ຄົນດຽວນີ້ເກັ່ງທີ່ສຸດເລີຍ ຜູ້ຍິງຫາເກັ່ງ ເລື່ອງລັກນີ້ບໍ່ຕ້ອງຫ່ວງ ເບີໜຶ່ງເລີຍ ວ່າຊິເອົາ ແມ່ຍັງວ່າລືມເດ້ ເອື້ອຍວ່າຊິເອົາໄປ ຊິວ່າເອົາໄປລ້ຽງເລື່ອງເລີຫ້າມື້ໜຶ່ງ ແມ່ຍັງວ່າລືມເດ້ ແມ່ທິບວ່າຊິເອົາໄປລ້ຽງ ແມ່ທິບຢູ່ວຽງວ່າຊິເອົາໄປລ້ຽງວຽງວ່າ ແລ້ວເພິ່ນເວົ້າວ່າເພິ່ນບໍ່ ແມ່ບໍ່ມີ ອັນ ແ ແມ່ ອັນເພິ່ນເວົ້າວ່າບໍ່ຜ່ານ ເພິ່ນມາແລ້ວເພິ່ນບໍ່ຜ່ານວ່າ. ຊື້ຫາກະຜູກໄດ້ຫ້າມື້ໜຶ່ງ ໄປທີຫົກມື້ນີ້. ແລ້ວກະເພິ່ນລັກນີ້ ຂອງເຮືອນນາງເຕີດນີ້ ເພິ່ນລັກນະຫຼາຍແຮງ. ໄປລັກຂອງນ້ອງແມວເຂົາບູຊາ. ເຈົ້າຂອງຮູ້ບໍ່? ຮະ? ເຈົ້າຂອງເຮືອນຮູ້ບໍ່? ຮູ້ ຕອນແມ່ເສຍ 600,000 700,000 ເປັນພັນ ເອົາເປັນລ້ານ ເອົາ 2 ລ້ານ 3 ລ້ານໄປ. ເປັນຕາຢ້ານເນາະ. 600,000 ມື້ນັ້ນກໍ 700,000. ກະຢ່າເພິ່ນແຫຼະ ມີແຕ່ວ່າເຮົາບໍ່ໄປເຮັດຄືເພິ່ນເດີ ບໍ່ດີເດີ. ໂດຍ ໃຊ່ ບໍ່ໄດ້ມີເກີບໃສ່ບໍ່? ບໍ່. ຍ່າງໄປຊີ້ເລີຍ? ເອີ. ເສື້ອຜ້ານະແພເຈົ້າເດ້ຊະ? ເສື້ອເຈົ້າເດ້? ມີດຳຊຸດ. ມີດຳຊຸດ ມີຈັກຊຸດເສື້ອເຈົ້າ? ມີຊຸດດຽວ. ມີຊຸດດຽວ. ເອົາ ມັນປຽກເດ້ຊະ ເຈົ້າໃຊ້ປ່ຽນ? ເອົາ ມັນປຽກກໍນຸ່ງເສື້ອເອື້ອຍເຮີ້ຍ. ອ້າວ ຊຸດດຽວນີ້ ນຸ່ງເສື້ອໃຜຊະນີ້? ນຸ່ງເສື້ອເອື້ອຍເຮີ້ຍ. ໂອ້ຍ ຈັ່ງວ່າແທ້ ເກັບເສື້ອເອື້ອຍມານຸ່ງໝົດເລີຍ. ອັນນີ້ເປັນຢູ່ຄົວເນາະ ຄົວຢູ່ຄົວກິນ. ອັນນີ້ໃຊ້ອັນນ້ຳໃຊ້ເຈົ້າໄດ້ເອົາຢູ່ໃສ? ຢູ່ຫັ້ນ. ໃສ ຢູ່ໃສ ພາໄປເອົາໄປເບິ່ງດູ. ນ້ຳກອກບໍ່? ເອີ ໃຜຖັງໃຫ້ນີ້ນະ? ຮະ? ຖັງເອງບໍ່ ຫຼືວ່າແນວໃດ? ນ້ຳນີ້ ເພິ່ນຖັງໃຫ້. ໃຜຖັງ? ຈັກເດ ລືມຊື່ແລ້ວ. ເອົ້າ ໃຜຖັງໃຫ້? ມີຜູ້ໃຫຍ່ຖັງໃຫ້ບໍ່ ຫຼືວ່າແນວໃດ? ເອີ. ເອີ ແມ່ນບໍ່? ເອີ ນະເຄື່ອງ. ຫື? ນະເຄື່ອງຂ້ອຍຊັກ. ເຄື່ອງເຈົ້າຊັກໄວ້ບໍ່? ເອີ. ເອີ ສວນຢາງ ສວນຢາງໃຜຊະ? ສວນຢາງບໍ່ ຄືສວນຫຍັງນີ້? ສວນຢາງໃນກາບ. ເອີ ບໍ່ແມ່ນຂອງເຈົ້າບໍ່? ຫຶ? ບໍ່ແມ່ນສວນຢາງເຈົ້າບໍ່? ບໍ່. ສວນຢາງເຈົ້າ. ເອີ ນີ້ບໍ່? ເອີ ອັນນັ້ນນະ ສູບເບິ່ງຢູ່ຫາ ອອກບໍ່? ອອກແຮງບໍ່? ໂອ້ ຄັກໆໆໆ ອອກແຮງເນາະ. ເອີ ນ້ຳກໍປ່ຽນໄປພີ່ນ້ອງ. ເອີ ຊຸບຈັກເຄື່ອງການ ຊຸບຈັກເຄື່ອງ. ຍັງບໍ່ຊັກ. ເອີ ອັນນີ້ມັນຫຍັງຊະນ້ອງ? ອັນນີ້ຄືມີ ເຮັດຫຍັງອັນນີ້? ກົບເຂົ້າໄປນົວ. ຮະ? ນ້ຳສ້າງເກົ່າ. ນ້ຳສ້າງເກົ່າ? ເອີ. ໂອ້ ເປັນຕາຢ້ານແທ້. ບໍ່ຢ້ານຄົນຕົກບໍ່ນີ້? ຢ້ານແຫຼະ ດຽວຈັ່ງພັງ. ເອີ ໃຜຂຸດອັນນີ້ນະ? ພໍ່. ເອີ ຂຸດນ້ຳສ້າງ. ເອີ. ລະວັງເດີ ບັດເດັກນ້ອຍໃຫຍ່ອະ ເພິ່ນຍ່າງລົງມາຕົກເດ້. ບໍ່ຕົກ. ຕ້ອງລະວັງເດີ. ເອົາໄມ້ອັດໄວ້. ເອີ ເອົາໄມ້ອັດໄວ້ແລ້ວນີ້ ມີນ້ຳມີຫຍັງອັນຕະລາຍເດ້ ຕອນນີ້ຍັງບໍ່ທັນໄດ້ມີນ້ຳ. ເອີ ໄປຊະພີ່ນ້ອງເອີຍ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະ ມື້ນີ້ນະ ທາງເຮົາກໍເຂົ້າມາຖາມໄຖ່ທາງນ້ອງ ນ້ອງຫຍັງ? ນ້ອງຊົງ. ນ້ອງຊົງ ພີ່ນ້ອງເອີຍເນາະ ພໍດີມີຂ່າວມາໃຫ້ເພິ່ນຢູ່ ມື້ນີ້ກໍໄດ້ ກໍຢູ່ໃນລົດພຸ້ນແຫຼະພີ່ນ້ອງເອີຍ ດຽວຊິພາກັນໄປຕິດຕາມໃນຄລິບຕໍ່ໄປ. ສຳລັບຄລິບນີ້ກໍຈະຈົບຄລິບໄວ້ກ່ອນ ດຽວຊິພານ້ອງເພິ່ນໄປເອົາເຄື່ອງຢູ່ໃນລົດກ່ອນເນາະ. ໄປພີ່ນ້ອງເອີຍ ຈັ່ງໃດກໍຝາກຕິດຕາມແດ່ເດີພີ່ນ້ອງເດີເນາະ ໃນຄລິບຕໍ່ໄປ. ສະບາຍດີລະ. ສະບາຍດີ.